ເອີ ແມ່ນຫຍັງເກາະ? ເຂົ້າຫຼາມ. ເຂົ້າຫຼາມ. ໂດຍ. ແມ່ນບໍ່ນໍ ບາດນີ້ ເຂົ້າຫຼາມມັນຄືຫໍ່ໝົກຮວກບາດນີ້. ຫອມເດ້. ເອີ ເບິ່ງ ເຂົ້າຫຼາມຍັງຄື 5 ຄືບ 5 ຄືບນະແມ່ນແມັດໜຶ່ງ. ໂດຍ. ຄືບສຸດໆໂລດ. ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ແມັດໜຶ່ງນີ້ສອງທໍ່ເນາະ. ໂດຍ. ເພາະວ່າມັນ 50 ເຊັນ ເອົາລົງອີກ ຄືພໍດີໄປຈັກເຈິງເນາະ. ອຶດ ເອົາ ຈູດມັນແລ້ວຂີ້ເຫຍື້ອ. ຢາ ເຂົ້າຫຼາມ. ເອີ ແມ່ນຫຍັງເກາະ? ເຂົ້າຫຼາມ. ເຂົ້າຫຼາມ. ໂດຍ. ແມ່ນບໍ່ນໍ ບາດນີ້ ເຂົ້າຫຼາມມັນຄືຫໍ່ໝົກຮວກບາດນີ້. ຫອມເດ້. ເອີ ນີ້ເຂົ້າຫຼາມຍັງຄືເປັນແນວນີ້ ບໍ່ໄດ້ໄໝ້ໄດ້ຫຍັງເດ້ບໍ່ນີ້? ບໍ່ ເຂົ້າໜຶ້ງ. ເອີ ຫ້ວຍ ອັນນັ້ນເຂົ້າຕົ້ມ. ພໍດີເດ້ ສະເບິ່ງເດີ ອັນນີ້ໄໝ້ກ່ອນ ຍັງຫິວເຂົ້າຢູ່ຊະເນາະ. ໂດຍ. ໂອ້ ເອົາມາແຕ່ໃສອັນນີ້ນະ? ເມຍມາແຕ່ເຮືອນເອື້ອຍລາວ. ອັນມື້ວານນີ້ບໍ່? ໂດຍ ລາວຫາກໍ ມາໄດ້ເນາະ. ໂດຍ. ເອີ ເອົາ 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 ດຽວຈັກໜ່ອຍຊິລອງທົດສອບເບິ່ງຊະເນາະ. ໂດຍ ຕີກ່ອນຈັ່ງກິນ. ຕີແລ້ວກໍປອກໄດ້. ເອີ ເອົາ ດຽວຈັກໜ່ອຍເບິ່ງຊະເນາະ. ໂດຍ. ເຕັນເຮົາກໍຍັງບໍ່ທັນມາ ອັນນີ້ຢູ່ເນາະ. ໂດຍ. ໂອ້ ບອກແລ້ວວ່າ ບອກແລ້ວ ເຂົາຍັງຄາວຽກຢູ່. ເຂົາເຈົ້າຍັງຄາວຽກຢູ່ເນາະ. ໂດຍ. ເອີ ໂດຍໆ ເອົາ ພີ່ນ້ອງເນາະ ມາພົບມາເຈີກັນອີກ ຄືເກົ່າຄືເດີມ ບັນຍາກາດລົມໜາວ ເຢັນຊ່ຳບອຍຊ່ຳມີ ເຢັນຈ່ອຍໆ ພີ່ນ້ອງເນາະ. ຕົວະ. ເອົາ ມື້ນີ້ກະອາດຈະໄດ້ຫວນຕ່າວກັບເມືອບ້ານເມືອຊ່ອງກ່ອນເດີພີ່ນ້ອງເດີເນາະ. ຂຶ້ນມາກະຕັ້ງແຕ່ວັນທີ 3 ມື້ນີ້ກະວັນທີ 11 ເດ້ເນາະ ກໍຖືວ່າໄດ້ 7-8 ມື້ແລ້ວພີ່ນ້ອງເນາະ. ເມືອບ້ານເມືອຊ່ອງກ່ອນຈັກມື້ສອງມື້ ແລ້ວຈັ່ງຂຶ້ນມາຕິດຕາມວຽກງານ ຕົວນີ້ແຫຼະພີ່ນ້ອງເນາະ ແລ້ວກໍຫຼາຍໆເຄສທີ່ເຮົາຕິດຕາມເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ໂອ້ຍເນາະ ເອົາ ມາຕິດຕາມເບິ່ງທາງລຸ່ມເນາະ ລຸ່ມຫ້ອງນ້ຳ ທາງອາເຈືອງນີ້ກໍ ປູ້ ບຸກເອົາແທ້ເອົາວ່າພີ່ນ້ອງເອີຍ ເອົາຫູຫຼັບຕັບໄໝ້ເລີຍລາວກໍເນາະ ບໍ່ແມ່ນເຮັດກາງຄືນພຸ້ນບໍ່ຈັກອັນນີ້ເນາະ. ເອົາ ແລ້ວກໍທາງທໍ່ເຮົາເປັນຈັ່ງໃດເຈືອງ? ຍັງບໍ່ມາ ບໍ່ເຫັນ ຍັງບໍ່ທັນມາຢູ່ບໍ່? ໂດຍ. ໂອ້ຍ ສົງໄສຄົນຂັບລົດເພິ່ນບໍ່ວ່າງມາຈັກດອກອັນນີ້ເນາະ. ໂດຍ. ເອົາ ດຽວເບິ່ງຈັກໜ່ອຍກໍຊິໂທຖາມເບິ່ງກ່ອນພີ່ນ້ອງເອີຍ ແຕ່ວ່າກໍຍັງບໍ່ທັນໄດ້ກັບຕອນນີ້ດອກພີ່ນ້ອງເນາະ ລໍເບິ່ງທາງເສົາກ່ອນ ຖ້າວ່າເພິ່ນບໍ່ໄດ້ມາສົ່ງມື້ນີ້ກໍແມ່ນວ່າພຸ້ນແຫຼະພີ່ນ້ອງເອີຍ ລອບຂຶ້ນມາລອບໜ້າເນາະ ຈະໄດ້ເບິ່ງນຳກັນຍາວໆເລີຍເນາະ. ລອບນີ້ກໍອາດຈະໄດ້ເບິ່ງແຕ່ນຳຫຼຸມນຳບໍ່ເນາະ ດຽວລໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໂອ້ ແທ້ເອົາວ່ານີ້ເນາະ ສາຍບຸກສາຍລຸຍ ສາຍຂຸດສາຍງັດສາຍງີ້ນີ້ເນາະ ນີ້ເນາະ. ໂອ້ໂຫ ໂຫດແລ້ວນີ້ເນາະ. ໂອ້ ຖ້ວມຫົວເລີຍບາດນີ້. ໂດຍ ສະບາຍດີເດີ. ໂດຍໆ ເອົາເນາະ ຢູ່ດີມີແຮງ ສະບາຍດີ. ໂດຍ ຈັກແມ່ນຍາມເຊົ້າຍາມທ່ຽງນີ້ ເບິ່ງຍາມໃດກໍຄືເວລາກໍພໍໆກັນ. ໂດຍ. ອາກາດໜາວ ມື້ວານນີ້ຍັງວ່າມີແດດເນາະ. ໂດຍ. ມື້ນີ້ບົດອີກແລ້ວ ມື້ນີ້ພີ່ນ້ອງເອີຍ ບໍ່ມີແດດເລີຍ. ເປັນຈັ່ງໃດອັນນີ້ເນາະ ໄດ້ຈັກແມັດແລ້ວລະ? ຈັກແຫຼະ ຍັງບໍ່ໄດ້ແທກ. ດຽວເດີ ເບິ່ງ ຫາເອົາໄມ້ວັດເບິ່ງກ່ອນ. ໂດຍ. ດຽວເດີ ແປັບໜຶ່ງເດີ ອ້າຍຊິຫາໄມ້ແຊ່ອັນນີ້ ມັນຊິມີຢູ່ປະມານ ຢືມໂຕນີ້ກ່ອນໄດ້ບໍ່? ໂດຍ ໄດ້. ດຽວຈັ່ງເອົາມາສຽບໃໝ່ເນາະ. ໂດຍ. ເອົາ ຮູ້ສຶກວ່າມັນຢາກຕົງແດ່ນະ. ເອົາເຈົ້າຄືບເບິ່ງ 5 ຄືບ 5 ຄືບນະແມ່ນແມັດໜຶ່ງ. ໂດຍ. ຄືບສຸດໆໂລດ. ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫ້າ ແມັດໜຶ່ງແລ້ວ. ແມັດໜຶ່ງນີ້ສອງທໍ່ເນາະ. ໂດຍ. ເພາະວ່າມັນ 50 ເຊັນ ເອົາລົງອີກ ຄືພໍດີໄປຈັກເຈິງເນາະ. ເພາະວ່າຢາກໃຫ້ມັນໂຜ່ແດ່ຈັກໜ້ອຍຫັ້ນນະ ຢ້ານວ່າມັນຕື້ນ ມັນວ່າມັນຕ່ຳຫຼາຍ ບັດນ້ຳມັນຊິພົ້ງຂຶ້ນໄດ໋ເນາະ. ໂດຍ. ເອົາຂຶ້ນອີກປະມານ 50 ເຊັນເນາະ. ໂດຍ. ເອົາເຄຍລົງອີກໜ້ອຍໜຶ່ງເນາະ. ໂດຍ. ເຄຍລົງອີກໜ້ອຍໜຶ່ງນີ້ແມ່ນໂອເຄເລີຍ. ເອົາ ໂດຍ. ໄດ້ແລ້ວ ໄດ້ແລ້ວພີ່ນ້ອງ ມາພີ້ ມາພີ້ ຢ່າໄປຊັກໃສ່. ເອົາ ເຄຍເລີຍບາດນີ້ ເຄຍສະຖານທີ່ແບບນີ້ ໂອ້ ໄດ້ແລ້ວ ໄດ້ແລ້ວ. ເອົາ ບັກຖົ່ວລາວຈັກໜ້ອຍກໍໄດ້ກິນໝາກແລ້ວນີ້. ຜັກກາດນີ້ເດັດມາຄັ້ນສົ້ມກິນເດີຫຼ້າເດີ. ໂດຍ. ເປັນຜັກດອງ ໂອ້ ໂດຍ ແຊບເດ້ນີ້. ຜັກກາດນັ້ນນີ້ນີ້ ບໍ່ແມ່ນເຮັດກາງຄືນເນາະ ບໍ່ຈັກດອກອັນນີ້ບໍ່? ບໍ່ແມ່ນແຫຼະ. ຮະ? ຫາກະເຮັດມື້ເຊົ້ານີ້. ບໍ່ ກັບບໍ່ລຸຍແຕ່ກາງຄືນເລີຍນະ. ໂດຍ. ເອົາ ອັນ ທາງນ້ອງຮັງກັບ ເປັນຈັ່ງໃດ ມາແຕ່ຈັກໂມງ? ຫາກະມາກິນນີ້ແຫຼະລາວ. ຫາກະມາກິນນີ້ບໍ່? ໂດຍ. ອ້າຍລາວມາແລ້ວກະປະມານ 3 ນາທີ ແລ້ວກະອ້າຍມາ. ໂອ້ ຫາກະມານີ້ບໍ່? ໂດຍ. ໃຜມາສົ່ງ? ພີ່ຍາດທາງລາວຫັ້ນແຫຼະມາສົ່ງ. ທາງອັນເອື້ອຍພຸ້ນບໍ່? ໂດຍ. ເຮົາຊິໄປຮັບ ບໍ່ເຫັນລາວເມືອແລ້ວ. ກໍເລີຍມາອີກເນາະ. ໂດຍ. ໂດຍ ເອົາ ເຄຍໆເນາະ ເຄຍ ໂດຍ ໄຕ່ຕອງນຳກັນແມ່ນໄດ້ແລ້ວຫະ. ໂດຍ. ເພາະວ່າຢາກໃຫ້ມັນໂຜ່ຂຶ້ນແດ່ຈັກໜ້ອຍ ເພາະວ່າໝ່ອງນີ້ຍັນນ້ຳມັນອັນນີ້ນະ ແຕ່ວ່າເອົາທໍ່ຕ່ຳລົງແລ້ວນ້ຳມັນຊິບຸດເຂົ້າເລີຍເດ້. ໂດຍ. ມັນບໍ່ໄດ້ຈີ່ຫຍັງນີ້? ຈີ່ອັນນັ້ນໜູ. ເອີ ຈີ່ໜູບໍ່? ໂດຍ. ເອົາແລ້ວ ຊິໄປກິນກ້ອຍໜູຊ້ຳບໍ່ ຊະ ກ່ອນຊິເມືອນີ້. ຫາກະໄປຢາມກັບ. ເຈົ້າໃສ່ກັບໜູບໍ່? ໂດຍ. ອໍ ໃສ່ແຕ່ມື້ນັ້ນເດ້ ເຮົາຄາວຽກແລ້ວກະບໍ່ໄດ້ໄປຢາມຊ້ຳ. ໃສ່ຕັ້ງແຕ່ມື້ນັ້ນພຸ້ນບໍ່? ໂດຍ. ອໍ ສອງສາມມື້ນະ ມັນບໍ່ເນົ່າແລ້ວບໍ່? ບໍ່ ມັນຫາກະຖືກ. ຫາກະຖືກບໍ່? ໂດຍ. ໄດ້ຈັກໂຕນະ? ໂຕໜຶ່ງນັ້ນແຫຼະ. ບໍ່ຖືກຫຼາຍ. ເອີໆ ຈັກໃຜມັນປະລະເບີດຢູ່ໃສກັບເຮົາ. ຮະ? ຈັກໃຜປະລະເບີດຢູ່ກັບ. ປະລະເບີດ? ໂດຍ. ໂອ້ຍ ມັນປະຢູ່ກັບເຮົາ ກັບເຮົານັ້ນໃສ່ບົນຮາກໄມ້ນັ້ນ. ເອີ ກິນຫຼອກລາເບເດີເດ້ເນາະ. ໂດຍ. ຄິດວ່າອັນນັ້ນ ຄິດວ່າໜູແມ່ນ. ຕາຍເນາະ ຄົນກໍໂພດແດະນີ້ເນາະ ວາງກໍວາງລະເບີດໃສ່ໝ່ອງກັບໜູ ໝ່ອງເຮັດຢູ່ເຮັດກິນ. ໂດຍ. ໂອ້ຍ ຊະ ຄົນກໍຈັ່ງວ່າຄົນນີ້ໂລດແດະນີ້ເນາະ. ເອົາ ເຈົ້າເຄຍໄຕ່ຕອງໃຫ້ພື້ນທີ່ມັນລຽບລຽງກໍໄດ້ແລ້ວບາດນີ້. ໂດຍ. ເພາະວ່າແມັດໜຶ່ງແລ້ວກະແມັດ 50 ເພາະວ່າຄວາມຍາວມັນນີ້ 50 ເຊັນ ຢາກໃຫ້ມັນໂຜ່ຂຶ້ນປະມານພຽງນີ້ນະນີ້. ໂດຍ. ເພາະວ່າໝ່ອງນີ້ມັນມີນ້ຳເດ້. ໂດຍ. ຄັນວ່າເຮົາຕ່ຳລົງຊີ້ເດີ ນ້ຳມັນຊິຊຶມເຂົ້ານີ້ຫັ້ນນະ. ໂດຍ. ໃຫ້ມັນສູງຂຶ້ນມາປະມານນີ້ຊະເນາະ. ໂດຍ. ເອົາກັນນ້ຳຊຶມ. ວ້າວ ລົມໜາວແລ້ວມື້ນີ້. ໂອ້ ມື້ວານນີ້ຍັງວ່າມີແດດ ມື້ນີ້ເບິ່ງບໍ່ຮູ້ເລີຍ ມື້ນີ້ຈັກເຊົ້າ ຈັກທ່ຽງ ຈັກແລງ. ໂດຍ. ເອົາ ລອງເຄຍເບິ່ງເດີ ມາສ່ອງເບິ່ງທາງນີ້ກ່ອນເດີ. ໂດຍ. ກິ່ນຫອມອຸ້ຍໆໆແທ້ນີ້ ເວົ້າເລື່ອງໜູນີ້ກໍມັກຢູ່ເດ້ນີ້. ໂອ້ ເອົາ ຢູ່ດີມີແຮງ ສະບາຍດີ. ສະບາຍດີ. ໂອ້ ມັນກໍຈົນ ມັນອັນນັ້ນເບິດແລ້ວນີ້ເນາະ. ເອົາໄປລ້າງເນາະ ໄປລ້າງແລ້ວຜັກຂົ້ວເດີ. ໂດຍ. ຫຼືວ່າຊິເຮັດກິນແນວໃດເກາະໂຕນີ້? ປີ້ງບໍ່? ປີ້ງຈ້ຳແຈ່ວເນາະ. ຄັນວ່າຢາກໄດ້ກິນຫຼາຍແດ່ກໍຜັກໆ ແລ້ວກໍແກງໂລດແຫຼະ ໃສ່ຜັກໃສ່ຫຍ້າໃນສວນເຈົ້ານີ້ ສົດນ້ຳໂລດ ມັນຈັ່ງອີ່ມ. ມີຜັກກາດ ຜັກບົ່ວ ຜັກຫອມຢູ່ໃນສວນນີ້ ໂອ້ຍ ຄັກແລ້ວນີ້ ນີ້. ເນາະ ເອົາ ຮູ້ສຶກວ່າຄືວ່າຝົນຊິຕົກໄດ໋ເຈືອງເອີຍ ວ່າບໍ່? ຈັກແຫຼະ ຢ້ານມັນຕົກຢູ່ຫວຽດ ຕົກທາງຫວຽດບໍ່ເນາະ? ໂດຍ. ອຶດ ເອົາ ຈູດມັນແລ້ວຂີ້ເຫຍື້ອ. ຢ່າມັນລອກ ຖົມໄປໂລດ ເຮັດໄປຊ່າງບໍ່? ໂດຍ. ອໍ ແຕ່ວ່າເຈົ້າຈູດແລ້ວບໍ່? ຈູດແລ້ວ. ໂອ້ ໂອເຄ ເອົາ ຈູດຮຽບຮ້ອຍແລ້ວຂີ້ເຫຍື້ອເນາະ. ເອົາເຮັດເຄຍ ເຄຍໃຫ້ມັນເປັນລະດັບດຽວກັນແລ້ວກໍພໍແລ້ວບາດນີ້. ໂດຍ. ມີແຕ່ວ່າລໍທໍ່ມາແລ້ວກໍພຸ້ນແຫຼະ ເຮົາໄດ້ງົບ ຖ້າທາງຊ່າງທາງຫຍັງມາແລ້ວກໍຈັ່ງໃຫ້ຊ່າງເພິ່ນເອົາລົງ. ໂດຍ. ດິນນີ້ຖືວ່າສະເໝີຕົ້ນສະເໝີປາຍເລີຍເນາະ ບໍ່ແຂງບໍ່ຫຍັງ. ໂດຍ. ດິນລະດັບດຽວກັນເລີຍ. ຫາເລາະຊື້ກ້ວຍຢູ່ບໍ່ມີ ໂອ້ຍ ກ້ວຍບໍ່ຄ່ອຍງາມປານໃດ. ໂດຍ. ຢາກໄດ້ກ້ວຍໝາກໃຫຍ່ໆນະ ແຖວບ້ານນີ້ບໍ່ມີບໍ່ລະ? ມີຢູ່ ແຕ່ວ່າຫຼາຍຄົນລາວຄາວຽກ. ສ່ວນເຮົາກໍຈັກມີຈັກບໍ່ ບໍ່ໄດ້ໄປເບິ່ງ. ຢາກໄດ້ໝາກໃຫຍ່ໆ ແບບຕຶງໆຫັ້ນນະ ແບບແລບໆແດ່ກໍບໍ່ປານໃດດອກ. ໂດຍ. ຢາກໄດ້ແບບໃຫຍ່ໆຕຶງໆ ແບບພໍດີແບບກິນໝາກດຽວນີ້ແມ່ນອີ່ມໂລດນະ. ໂດຍ. ສ່ວນຂ້ອຍດົນແລ້ວບໍ່ໄດ້ໄປເບິ່ງ. ຈັກມີຫຼືບໍ່ ສອງມາກະບໍ່ມີລົດຊ້ຳ ໄປບໍ່ໄດ້. ຄັນຊິໄປເບິ່ງກ້ວຍເບິ່ງຊ່ອງ ລົດກະບໍ່ມີລົດໄປເນາະ. ໂດຍ. ໂອເຄແລ້ວບາດນີ້ ໝ່ອງອາບນ້ຳອາບໃນກະ ອັນນີ້ຄືອ້າຍເວົ້າຫັ້ນແຫຼະເນາະ. ໂດຍ. ເຮັດຢູ່ໂຊນນັ້ນກໍໄດ້ຢູ່ ຢູ່ໂຊນດັງກະຕູບຫັ້ນ. ໂດຍ. ເຈົ້າຝັງຫຼັກຈັກສາມສີ່ຫຼັກ. ໂດຍ. ອີກຂ້າງເທິງນະ ເອົາຜ້າກະຈາດໂລດປິດນະ. ໂດຍ. ແຕ່ສ່ວນທີ່ເຫຼືອກໍເອົາສັງກະສີເກົ່າກໍໄດ້. ໂດຍ. ນະ ປິດກັ້ນ ເອົາໄມ້ມາຫ້ອມມາຫຍັງ ເອົາຖັງວາງໄວ້ຫັ້ນບາດນີ້. ດຶງສາຍຢາງມາ ແຕ່ວ່າສາຍຢາງຍັງບໍ່ທັນມີເນາະ. ໂດຍ. ຍັງບໍ່ໄດ້ໄປຊື້. ສາຍຢາງກໍຊິຢູ່ປະມານຈັກ 20 ແມັດຊະເນາະ. ໂດຍ. ເຜື່ອໄວ້ ລົດຜັກຄົນຫຍ້າດຶງຈວດບາດດຽວໂລດ ບໍ່ຕ້ອງໃຊ້ບົວໃຊ້ຫຍັງ. ໂດຍ. ມັນຈັ່ງລຽບງ່າຍ. ໂອ້ ຝົນຕົກແລ້ວເຈືອງເອີຍ. ຝົນຕົກຫວາ? ລົງມິດແລ້ວນະ ຕາຍຄັກບາດນີ້ພີ່ນ້ອງເອີຍ ນ້ຳຖ້ວມມັນນີ້ເຈົ້າແລ້ວບາດນີ້. ໂດຍ. ນອນຄືນດຽວນີ້ ຄົນດຽວມື້ຄືນນີ້ເປັນຈັ່ງໃດເກາະ? ບໍ່ໄດ້ເປັນຫຍັງ ຫຼັບຢູ່. ຫຼັບຢູ່ບໍ່? ໂດຍ. ບໍ່ໄດ້ມີແບບສຽງກະລັອກກອກແກັກ ແບບປະຕອກປະຕູໄຫຼແອດອາດແອດອາດບໍ່? ບໍ່ມີ. ນີ້ວ່ານອນກອກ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 ນະ. ໂດຍ ບໍ່ມີ. ບໍ່ມີເນາະ. ໂດຍ. ເຮົານອນແລ້ວກະເຮົາລືມປິດປະຕູນັ້ນ ເມື່ອຍແລ້ວກະນອນເລີຍ ນອນ. ກາງຄືນມາລົມພັດປະຕູມັນເດ້ ມັນສຽງດັງຕ້ອມ. ປະຕູຕົວໃດນະ? ປະຕູຂ້າງນັ້ນ. ປະຕູບັງຢ້ຽມບໍ່? ໂດຍ. ປ້າ ເປີດປະຕູບັງຢ້ຽມນອນເລີຍ. ໂດຍ. ໂອ້ ແລ້ວອັນນີ້ເນາະ. ເຮົາບໍ່ຢ້ານ ມື້ຄືນນີ້ສອງເທື່ອເຮົາລຸກ. ລຸກແລ້ວກໍເບິ່ງໂຕະເບິ່ງຕັ່ງນີ້ ນັບ ນັບ ນັບແລ້ວກໍຄົບແລ້ວເມືອນອນຕໍ່. ຄັນບໍ່ຄົບແລ້ວ ໂອ້ ບໍ່ແຮງເດ້ເນາະ. ໂດຍ. ເອົາ ດຽວຈົບຈາກນີ້ ດຽວສຽງຊິແລ່ນໄປເບິ່ງອັນທໍ່ເສົາກ່ອນ. ໂດຍ. ຄັນວ່າເຂົາເຈົ້າບໍ່ໄດ້ມາສົ່ງມື້ນີ້ ກໍແມ່ນວ່າເອົາພຸ້ນແຫຼະ ລອບໜ້າພຸ້ນແຫຼະພີ່ນ້ອງເອີຍ. ໂດຍ. ເພາະວ່າມື້ນີ້ອາດຈະໄດ້ເດີນທາງກັບບ້ານກ່ອນມື້ນີ້. ໂດຍ. ເມືອບ້ານເມືອຊ່ອງກ່ອນ. ໂອ້ ຝົນມາແລ້ວເດ້ເຈືອງເອີຍ ສະແດງວ່າຝົນມາແຕ່ຫວຽດເດ້ນີ້. ແມ່ນ. ນະ. ຢູ່ຫວຽດຝົນຕະຫຼອດຢູ່. ອໍ ຝົນປ່ອຍປາຍມາແລ້ວ. ໂດຍ ແບບມັນໝອກຫຼາຍເດ້ ເນາະ. ໂດຍ. ມີຄຶ້ມໆແຕ່ເຊົ້າເລີຍມື້ນີ້. ເກັບເລີເສື້ອຜ້າໜ້າແພຕາກໄວ້ນະ. ນ້ອງຫັງແລະຫາ ເກັບແມ່ ຫາກະຊັກກີ້ນີ້. ຮຽບຮ້ອຍແລ້ວຫະ ຫອມຄັກປານຫຍັງແລ້ວເຈົ້າ. ໂດຍ. ເນາະ ເຊາະໆ ຕົກແຕ່ງຈັກໜ້ອຍເນາະ. ໂດຍ. ໄດ້ແລ້ວບາດນີ້ ເພື່ອໃຫ້ມັນສູງຂຶ້ນມາລະດັບນີ້ແຫຼະ ໃຫ້ມັນໂຜ່ແດ່ຈັກໜ້ອຍນະພີ່ນ້ອງ ເພາະວ່າຖ້າມັນພຽງລະດັບດິນໄດ້ນີ້ ມີສິດນ້ຳຈະຊຶມເຂົ້າໄປ. ໂດຍ. ໄດ້ແລ້ວຫາຫຼາຍ ທໍ່ມັນໜ້າ 80 ໜຶ່ງ. ໂດຍ. ມັນນັ້ນລະ ມີແຕ່ເຮົາເຄຍຕະລຸ່ມຫັ້ນກໍພໍລະ. ໂອ້ຍເນາະ. ເນາະ ຕົກຮຳທໍ່ເຮົາໄດ້ນ້ຳຖ້ວມເລີຍແລ້ວມື້ນີ້ ຕົກຮຳຫຼອງມ່ວງ ຫຼອງມ່ວງກຳລັງເລີ່ມຈໍ່ ກຳລັງເລີ່ມອັນນີ້. ນີ້ແກງໜູນີ້ ເອົາຜັກນີ້ໃສ່ນີ້ ເຟືອງ. ໂດຍ. ນີ້ ຜັກກາດ ຜັກກາດນີ້ ຜັກກາດ ແລ້ວກໍຜັກບົ່ວແກງ ແລ້ວສົດນ້ຳ. ໂດຍ. ຊິໄດ້ມີແຮງ. ໂດຍ. ໄປກິນປີ້ງກິນຫຍັງນະ ມັນແຫ້ງມັນແຫ້ວນະ ມັນບໍ່ມີເຫື່ອມີແຮງ. ໂດຍ. ກິນສົດນ້ຳສົດໃນ ກິນໜໍ່ໄມ້ນັ້ນແຫຼະ ແຊບ. ແຊບບໍ່? ໂດຍ. ເຈົ້າເຮັດກິນແນວໃດນະ? ເຮົາເອົາຕົ້ມ ຕົ້ມແລ້ວກໍຈ້ຳແຈ່ວ. ເຮົາມັກບໍ່ ມັກແກ່ໆ ແກ່ໆ ໜໍ່ໄມ້ແກ່ໆ ແບບແຂງໆ ຈັກໜ້ອຍບໍ່? ໂດຍ ເຮົາມັກແລ້ວຍຳ ດັງຕຸ້ຍໆ ເນາະ. ໂດຍ. ໂອ້ຍ ກິນຈົນອີ່ມເລີຍ ກິນ ກິນຈົນອີ່ມ. ໂດຍ. ເອົາ ມື້ວານນີ້ມາຖາມທາງນ້ອງເພິ່ນຕອນແລງ ວ່ານ້ອງເພິ່ນນອນຄົນດຽວ ພີ່ນ້ອງ FC ຖາມມາຫຼາຍ. ໂດຍ. ວ່າຢາກໃຫ້ອ້າຍມານອນເປັນໝູ່. ໂດຍ. ໂອ້ຍ ພີ່ນ້ອງເອີຍ ຈັກຊິເວົ້າຈັ່ງໃດ ເພາະວ່າຫ້ອງເຮົາບັດເຊົ່າແລ້ວ ເຮົາບັດຈ່າຍເງິນເພິ່ນລ່ວງໜ້າແລ້ວບາດນີ້. ໂດຍ. ຄັນເຮົາຊິມານອນຢູ່ພີ້ ວ່າຫ້ອງພຸ້ນ ເຮົາບັດເຊົ່າເສຍເງິນຊື່ໆ ແຫຼະເນາະ. ໂດຍ. ມັນກໍເລີຍ ໂອ້ຍ ບໍ່ໄດ້ແຫຼະພີ່ນ້ອງເອີຍ ເອົາເປັນພຸ້ນແຫຼະ ລອບໜ້າລອບໃນ ຖ້າວ່າໂອກາດທາງນ້ອງເພິ່ນຢູ່ກໍບໍ່ແນ່ເດ້ພີ່ນ້ອງເອີຍ ເພິ່ນມານອນນີ້ຝັນດີໂດດຫ້ວຍ ໄດ້ຮັບໂຊກລາບ ເປັນໄປໄດ້ເດ້ເນາະ. ໂດຍ. ຖືວ່າທີ່ດິນພື້ນນີ້ນີ້ ອັນນີ້ຢູ່ພີ່ນ້ອງເນາະ ຕາມທາງໝູ່ຊຽງສັງເກດເບິ່ງ ຕັ້ງແຕ່ເຮົາເລີ່ມປຸກສ້າງມາ ຕັ້ງແຕ່ເລີ່ມຊື້ທີ່ດິນທີ່ທາງມາ ກະທີ່ດິນນີ້ ປັກຊຸ່ມເຢັນເນາະ ຫຼືວ່າເຈົ້າທີ່ເຈົ້າທາງເພິ່ນນີ້ ປົກປ້ອງຮັກສາເນາະ ເພາະວ່າວຽກງານນີ້ ຕັ້ງແຕ່ເຮົາຕິດຕາມມານີ້ ບໍ່ໄດ້ຂັດຂ້ອງໃດ. ໂດຍ. ເນາະ ເຈົ້າວ່າບໍ່? ບໍ່ ບໍ່ໄດ້ຂັດຂ້ອງໃດ ມີແຕ່ ໂດຍ ເຮົາເລີ່ມປຸກສ້າງແລ້ວກໍ ມັນກໍບໍ່ໄດ້ມີຫຍັງເລີຍເນາະ. ໂດຍ. ເລີ່ມປຸກເຮືອນປຸກຫຍັງກໍໄຫຼລືໄຫຼລ່ວງມາເລີຍ. ໂດຍ. ບໍ່ວ່າຊິເປັນວຽກງານຫຍັງກໍຕ່າງ ຕ່າງໆ ມັນແບບຄືບໍ່ໄດ້ມີແນວມາຂັດມາຂ້ອງນະ ມັນ ໂດຍ ມັນໄຫຼໄປເລີຍ. ໂດຍ. ແຕ່ວ່າພື້ນທີ່ນີ້ນັ້ນ ທາງເຈົ້າທີ່ເຈົ້າທາງເພິ່ນຢູ່ນີ້ນັ້ນ ດີຢູ່ນີ້ນະ. ໂດຍ. ມີແຕ່ວ່າຕາມຄວາມເຊື່ອ. ໂດຍ. ຖ້າຈະໄດ້ຮັບໄດ້ດີ ຖ້າຢາກໃຫ້ຄ້ຳຄູນ. ໂດຍ. ອະທິຖານເອົາເດີຫຼ້າເດີ. ໂດຍ. ທີ່ດິນທຸກພື້ນທີ່ ຢູ່ເຮືອນຢູ່ຊານໃຜກໍແລ້ວແຕ່ ຖ້າເຮົານັບຖືເຈົ້າທີ່ເຈົ້າທາງ ເພິ່ນຊິເປີດທາງໃຫ້ເຮົາ. ໂດຍ. ແນວຮັບແນວທາງດີໆ ອະທິຖານເອົາ ເພາະວ່າອ້າຍເບິ່ງນີ້ ທີ່ແຖວນີ້ນີ້ ໂອເຄຢູ່ໃດ໋. ໂດຍ. ວ່າທີມງານເຂົ້າມາກໍແຕ່ລະຄູ່ແຕ່ລະຄົນກໍຖືວ່າກໍໂອເຄເບິດຫັ້ນນະ. ໂດຍ. ບາງພື້ນທີ່ ບາງໄປໝ່ອງທີ່ແຕ່ລະເຂດແຕ່ລະນັ້ນບ່ອນນີ້ ໂອ້ຍ ຍາກໃດ໋. ໂດຍ. ມັນມີແນວຂັດຂ້ອງ ມັນກໍມີດອກແນວ. ໂດຍ. ອັນນີ້ຖືວ່າມາຍາມໃດກໍຖືວ່າໂອເຄນະພີ່ນ້ອງ ຕັ້ງແຕ່ເຮົາເລີ່ມປຸກສ້າງ. ວ່າຫູໝົດຍັງຢູ່. ເອົາ ອັນຂຸດລົງໄປກໍບໍ່ໄດ້ມີຂຸມຊັບຂຸມຫຍັງບໍ່? ບໍ່ມີເລີຍ. ໂອ້ຍເນາະ ບໍ່ມີລາງວັນປຸປິມາໄດ້ບໍ່ແຖວນີ້ເນາະ? ໂດຍ. ຂຸດບໍ່ແຕກຕຸ້ຍລົງມານີ້ຈັກກ້ອນໜຶ່ງນີ້ ຫ້ວຍ. ບາງເທື່ອ ໂອ້ຍ ຄັນມີບຸນລະເຫັນອັນນັ້ນລົດຕາງ. ຮະ? ຄັນຜູ້ມີບຸນນັ້ນເຫັນໄດ້ລົດຕາງ ລົດຕາງສະໄໝສົງຄາມ. ຫ້ວຍ ຊ່າງວ່າແທ້ ມີບໍ່? ມີ. ພໍ່ເຮົາຕອນນັ້ນຄັນໜຶ່ງລາວມີ. ລົດຕັງ. ລົດຕັງ. ໂດຍ ລາວໄດ້ຄັນໜຶ່ງ. ແບບວ່າຢູ່ໃນດິນນີ້ບໍ່? ແມ່ນ ລາວອັນນັ້ນ ລາວເອົາຫຍັງນະ ເອົາຈັກແລ້ວເຂົາກວດ ກວດແລ້ວ ໂອ້ຍ ມັນຕາຍເລີຍ ໂຕຈັກເຮົາກວດ. ຕາຍເລີຍ. ບັດພໍເຮົາຂຸດເຫັນອັນນັ້ນ ເຫັນບ່ອນປະຕູມັນນັ້ນ ບັດຂຸດໄປ ໂອ້ຍ ໄດ້ເຫັນລົດຕັງອີກ. ແຕ່ວ່າຕອນນັ້ນບໍ່ມີເງິນ ຕອນນັ້ນຂາຍ ບໍ່ໄດ້ຂາຍໃຫ້ເຂົາເອົາຊື່ໆ ຕອນນັ້ນ. ໂອ້. ຕອນພໍ່ເຮົາກໍຍັງນ້ອຍ ພໍ່. ແຕ່ເຫິງແລ້ວບໍ່? ໂດຍ ໄດ້ຍິນພໍ່ເຮົາແບບເລົ່າໃຫ້ຟັງ. ແບບຂຸດຈັ່ງຊີ້ບໍ່? ໂດຍ. ແບບ ຕອນນັ້ນບໍ່ມີອັນນັ້ນເດ້ ບໍ່ມີເຂົ້າເດ້ ແລ້ວກໍຂຸດຫາມັນ ມັນຫຍັງນະ. ໄດ້ເຂົ້າເນາະ. ໂດຍ ແລ້ວ ໄດ້ເຂົ້າກິນ. ໂດຍ. ໄດ້ເຫັນລົດຕັງ. ຕອນນັ້ນກະໃຜຊິຊື້ ເຂົາເອົາລ້າໆ ຕອນນັ້ນ ເງິນບໍ່ມີຈັກເກັບ ເຂົາເອົາລ້າໆ. ຄັນດຽວນີ້ ໂອ້ ມີແລ້ວເງິນ ມີຫຼາຍແລ້ວ ລົດຕັງຂາຍ. ມີແຕ່ເອົາເງິນເດ້ຊ່ວງນີ້ເນາະ. ໂດຍ ຄັນມີເນາະ. ເອົາ ຫັ້ນແຫຼະ ບາດນີ້ກະໂອເຄແລ້ວ ບາດນີ້ລະ ເຄຍໆ. ມີແຕ່ວ່າລະວັງຫັ້ນແຫຼະບາດນີ້ເນາະ. ໂດຍ. ລະວັງເດັກນ້ອຍລູກເຕົ້າເດ້ ຢ່າໃຫ້ເພິ່ນມາ. ບໍ່ ຊິປັກຫຼັກລະ. ປັກຫຼັກແລ້ວກໍເອົາໄວ້ຖົງ. ແລ່ນມາຫຍອກກັນຢູ່ນີ້ ປຸລົງນີ້ໂລດ. ໂດຍ. ວ້າຍ ແຮງອີກແລ້ວນ້ອງຮັງ. ວ່າກໍເຂດອັນຕະລາຍແລ້ວນະ ບາດນີ້ເນາະ. ມື້ຄືນນີ້ເຮົາແຈກຂະໜົມໃຫ້ເດັກນ້ອຍ. ອໍ ຂະໜົມອົມຍິ້ມຫັ້ນບໍ່? ໂດຍ. ໂອ້ ໂອເຄເລີຍຊັ້ນເນາະ. ເຮົາແຈກມື້ຄືນນີ້ຫຼາຍຄົນ. ເອົ້າ ເຮົາວ່າແລ້ວເດ້ວ່າຕອນແລງມາອີກເດີ. ລາວກໍມາຫຼາຍຄົນ. ມາລໍຖ້າຢູ່ນີ້ບໍ່? ໂດຍ ໃຫ້ຜູ້ລະໜຶ່ງອັນ ໃຫ້ຜູ້ລະໜຶ່ງ ແລ້ວລາວ ໂອ້ຍ ລາວດີໃຈ. ແຕ່ລະຄົນເນາະ. ໂດຍ. ແມ່ນ ເພາະວ່າອັນ ທາງນ້ອງໆເພິ່ນຢູ່ໃນເຂດນີ້ນັ້ນ ຕັ້ງແຕ່ເຮັດເລີ່ມມາເທິງເຮືອນເຈືອງນີ້ ບໍ່ໄດ້ມີເຂດທີ່ແຈກຂະໜົມເດັກນ້ອຍຢູ່ນີ້ຈັກເທື່ອເລີຍພີ່ນ້ອງ. ໂດຍ. ເລີຍ ມື້ວານນີ້ກໍເອົາອົມຍິ້ມໃຫ້ເນາະ ທາງ ໂດຍ ອາເຈືອງ. ເອົາ ໂອເຄແລ້ວຊະເນາະ. ຮອບໜ້າ ໂດຍ ຮອບໃນ ຖ້າວ່າມີກໍຈັ່ງມີນົມຂະໜົມນົມເນີຍເນາະ ເປັນໝີ່ເປັນຫຍັງ. ໂດຍ ແຈກຄົນລະຫໍ່ສອງຫໍ່. ເດັກນ້ອຍຄັນໄດ້ຢູ່ໄດ້ກິນນີ້ ໂອ້ຍ ດີໃຈເດ້ພີ່ນ້ອງເອີຍ ອີ່ມທ້ອງອີ່ມໄສ້. ເພາະວ່າແຕ່ລະຄອບແຕ່ລະຄົວນີ້ ຫາຢູ່ຫາກິນ ຊື້ເຂົ້າຊື້ນ້ຳນີ້ກໍ ໂອ້ຍ ພໍແຮງ ລູກເຕົ້າຜູ້ຊິໄດ້ກິນເຂົ້າຕົ້ມຂະໜົມນີ້ ໂອ້ຍ ດີໃຈເດ້. ເອົາ ໂອເຄແລ້ວ ມາເຄຍໄຕ່ຕອງຈັກໜ້ອຍກໍ ເອົາເທົ່ານັ້ນກໍພໍແລ້ວລ່ະເດີ. ໂດຍ. ໄດ້ແລ້ວບາດນີ້ ໂອ້ຍ ສຳເລັດ ສຳເລັດ. ເອົາ ຍອມຮັບຢູ່ພີ່ນ້ອງເອີຍ ທາງນ້ອງເພິ່ນນີ້ເປັນຄົນບອກງ່າຍສອນຟັງ ເຮັດຫຍັງເຮັດບຸກເລີຍ. ໂດຍ. ບໍ່ໄດ້ແບບວ່າອະຄະຕິໃນການແບບ ໂອ້ຍ ໄປຫັ້ນໄປນີ້ກ່ອນເດີອ້າຍເດີ ມື້ນີ້ເຮົາຕິດວຽກຕິດງານ. ໂດຍ. ມີວຽກມີງານໃດ ຈັກເຮັດບໍ່ເຮັດ ຫາກຢ້ານເວົ້າໄປກ່ອນຫັ້ນນະ. ໂດຍ. ແຕ່ນີ້ທາງນ້ອງເພິ່ນນີ້ ຕາມທີ່ຕິດຕາມມານີ້ ບອກອັນໃດນີ້ເຮັດແນວນັ້ນເລີຍ. ຖືວ່າປະຄັບປະຄອງຕົວເອງນີ້ ວຽກງານນີ້ຢ້ຽມເລີຍ. ເອົາ ອີກໜ້ອຍໜຶ່ງເນາະ. ໂດຍ. ໝົດແລ້ວ. ເອົາ ມີແຕ່ວ່າດຽວອ້າຍຊິຍ່າງໄປຖາມເບິ່ງທາງນັ້ນກ່ອນເດີ. ໂດຍ. ຖ້າວ່າເປັນມາຈັ່ງໃດ ຖ້າວ່າອ້າຍບໍ່ໄດ້ອັນນັ້ນກໍດຽວຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ຊິມາແຈ້ງອີກເທື່ອໜຶ່ງ ເພາະວ່າຢາກໄດ້ເອົາທໍ່ມາລົງນີ້ກ່ອນແລ້ວພີ່ນ້ອງ ຂຶ້ນມາເຮົາຈັ່ງວ່າມີຫຍັງ ແລ້ວກໍຈັ່ງມອບໄລ່ລຽງມາ. ໂດຍ. ແລ້ວກໍຈັ່ງພູດຄຸຍເລື່ອງທັງຊ່າງທັງຫຍັງເນາະ ເອົາຊ່າງເພິ່ນມາເວົ້າ ມາພູດມາຄຸຍ. ໂອ້ ຟ້າຝົນມາເດ້ເຈືອງເອີຍ. ໂດຍ. ເອົາ ຢູ່ດີມີແຮງ ເອົາ ດຽວມາເດີ. ສະບາຍດີ. ໂດຍ ໂດຍ ເອົາ ເອົາໄມ້ມາກ່ອນ. ເອົາ ຕາມນັ້ນເລີຍພີ່ນ້ອງເດີເນາະ ກະດຽວໄປຖາມເບິ່ງທາງທໍ່ກ່ອນ ຍັງບໍ່ທັນໄດ້ມາຢູ່. ບຸກໄປຖາມເບິ່ງກ່ອນ ຄັນວ່າບໍ່ໄດ້ມາສົ່ງມື້ນີ້ ກໍແມ່ນວ່າເອົາເປັນຮອບໜ້າຮອບໃນພຸ້ນແຫຼະພີ່ນ້ອງເນາະ. ເບິ່ງນຳກັນຍາວໆເລີຍ ຖ້າວ່າມາສົ່ງມື້ນີ້ ກໍແມ່ນວ່າລໍຕິດຕາມຮັບຊົມເບິ່ງນຳກັນ. ບໍ່ເຊີງຊິໄປຖາມເບິ່ງກ່ອນ ເພາະວ່າເຮືອນລາວຢູ່ໃກ້ໆຢູ່ນີ້ແຫຼະພີ່ນ້ອງເນາະ. ບາງເທື່ອຢ້ານເຂົາເຈົ້າບໍ່ມີຄົນອັນຂັບລົດ ມາສົ່ງຫັ້ນນະ ພີ່ນ້ອງເອີຍເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍຄືເກົ່າຄືເດີມ. ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ.